ວງຄຳມ່ວນ ໄດ້ມີການຈັດພິທີປະກາດການແຕ່ງຕັ້ງ ແລະ ມອບຮັບໜ້າທີ່ລະຫວ່າງປະທານສະຫະພັນກຳມະບານແຂວງຄຳມ່ວນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ເຊິ່ງໃນນີ້ໄດ້ປະກາດແຕ່ງຕັ້ງທ່ານນາງ ອາລີ ບົວຈູມ ເປັນປະທານສະຫະພັນກຳມະບານແຂວງຜູ້ໃໝ່. ພິທີດັ່ງກ່າວໄດ້ຈັດຂຶ້ນໃນມື້ວັນທີ 22 ເມສາ ປີ 2025 ໂດຍການເປັນກຽດເຂົ້າຮ່ວມຂອງທ່ານ ເລັດ ໄຊຍະພອນ ປະທານສູນກາງສະຫະພັນກຳມະບານລາວ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ມີການນຳຂອງແຂວງ, ແຂກຖືກເຊີນ ແລະ ສະຫະພັນກຳມະບານເມືອງ, ຮາກຖານພະແນກການອ້ອມຂ້າງເຂົ້າຮ່ວມ. ໃນກອງປະຊຸມ, ຕາງໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຄຳມ່ວນ ວ່າດ້ວຍການແຕ່ງຕັ້ງປະທານສະຫະພັນກຳມະບານແຂວງຄຳມ່ວນ, ເຊິ່ງໄດ້ຕົກລົງແຕ່ງຕັ້ງທ່ານນາງ ອາລີ ບົວຈູມ ຫົວໜ້າພະແນກພາຍໃນແຂວງ ເປັນປະທານສະຫະພັນກຳມະບານແຂວງ ແຂວງຄຳມ່ວນ, ພ້ອມທັງໄດ້ມີການມອບຮັບໜ້າທີ່ ລະຫວ່າງທ່ານ ໂຕເຊິນ ອຸດທັດສີ ປະທານສະຫະພັນກຳມະບານແຂວງຜູ້ເກົ່າ ກັບທ່ານນາງ ອາລີ ບົວຈູມ ປະທານສະຫະພັນກຳມະບານແຂວງຜູ້ໃໝ່. ໂອກາດດຽວກັນຍັງໄດ້ຮັບຟັງຄຳເຫັນໂອ້ລົມຈາກຄະນະປະທານ, ເຊິ່ງການປະກາດແຕ່ງຕັ້ງ ແລະ ຍົກຍ້າຍພະນັກງານລັດຖະກອນ ແມ່ນເປັນວຽກງານໜຶ່ງທີ່ປົກກະຕິ ເປັນການປັບປຸງການຈັດຕັ້ງທີ່ເປັນອົງການເສນາທິການຂອງພັກລັດ ໃຫ້ມີຄວາມໜັກແໜ້ນເຂັ້ມແຂງຂຶ້ນ, ໃຫ້ຄະນະນຳ ແລະ ສະມາຊິກທຸກສະຫາຍ ໄດ້ມີຄວາມເປັນເອກະພາບຕໍ່ການຕົກລົງແຕ່ງຕັ້ງຂອງຂັ້ນເທິງ, ພ້ອມທັງໃຫ້ການສະໜັບສະໜູນຮ່ວມມືໃນການເຄື່ອນໄຫວປະຕິບັດໜ້າທີ່ຂອງປະທານກຳມະບານຜູ້ໃໝ່, ພ້ອມກັນເສີມຂະຫຍາຍບົດຮຽນດ້ານດີຈາກປະທານກຳມະບານຜູ້ເກົ່າ ທີ່ໄດ້ນຳພາຊີ້ນຳໃນໄລຍະຜ່ານມາ, ສືບຕໍ່ປັບປຸງແກ້ໄຂໃນດ້ານທີ່ຍັງຄົງຄ້າງ ໃຫ້ໄດ້ຮັບການແກ້ໄຂດີຂຶ້ນ, ຕັ້ງໜ້າບຸກບືນສູ້ຊົນ, ຍົກສູງຄວາມຮັບຜິດຊອບ ແລະ ບົດບາດການນຳພາຂອງຕົນຕໍ່ວຽກງານວິຊາສະເພາະໃຫ້ສູງຂຶ້ນ, ປັບປຸງແບບແຜນວິທີນຳພາ, ວິທີເຮັດວຽກ, ເຕົ້າໂຮມຄວາມສາມັກຄີພາຍໃນໃຫ້ກວ້າງຂວາງ ແລະ ໜັກແໜ້ນ ເພື່ອພ້ອມກັນເຮັດສຳເລັດໜ້າທີ່ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້, ພ້ອມກັນເອົາໃຈໃສ່ໃນການກະກຽມການດຳເນີນກອງປະຊຸມໃຫຍ່ຂອງສະຫະພັນກຳມະບານແຂວງ ທີ່ຈະຈັດຂຶ້ນໃນມໍ່ໆນີ້ ໃຫ້ບັນລຸຜົນຕາມລະດັບຄາດໝາຍ. ສຳລັບປະທານກຳມະບານຜູ້ເກົ່າ ແມ່ນໃຫ້ສືບຕໍ່ຄວາມເປັນແບບຢ່າງທີ່ດີໃຫ້ແກ່ການຈັດຕັ້ງ ແລະ ສະມາຊິກກຳມະບານທຸກສະຫາຍ, ສືບຕໍ່ໃຫ້ການຊ່ວຍເຫຼືອ ແລະ ໃຫ້ທິດຊີ້ນຳໃຫ້ແກ່ຄະນະປະທານກຳມະບານແຂວງ ເພື່ອນຳພາຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດໃຫຍ່ຫຼວງຂຶ້ນກວ່າເກົ່າ. ຈາກນັ້ນໃນພິທີຍັງໄດ້ມອບເຄື່ອງໃຊ້ຫ້ອງການປະເພດຄອມພິວເຕີໂນ້ດບຸກຈຳນວນ 10 ໜ່ວຍ ແລະ ລົດຈັກ 10 ຄັນ ໃຫ້ແກ່ສະຫະພັນກຳມະບານໃນ 10 ຕົວເມືອງ ເພື່ອຮັບໃຊ້ເຂົ້າໃນການເຄື່ອນໄຫວວຽກງານໃຫ້ມີຄວາມສະດວກໃນຕໍ່ໜ້າ.